ຍິນດີຕ້ອນຮັບເຂົ້າສູ່ ຊ່ອງວິໄສ 97 ເປັນຊ່ອງເລົ່າເລື່ອງ, ເລົ່ານິທານ, ນິຍາຍສຽງ. ພູມໃຈສະເໜີ ຕຳນານຮັກຍັກກຸມພັນ ແລະ ນາງເມສາ. ກ່ອນຈະໄປຮັບຊົມ, ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໄປ. ກາລະຄັ້ງໜຶ່ງດົນນານມາແລ້ວ ໃນປ່າດົງດິບອັນກວ້າງໃຫຍ່ໄພສານແຫ່ງນີ້ ທີ່ແສງພະອາທິດສ່ອງລົງເກືອບບໍ່ເຖິງດິນ, ຫາກແຕ່ມີຊີວິດຊີວາ ເຕັມໄປດ້ວຍສັບພະສຽງຂອງສັດປ່ານານາພັນ. ທີ່ແຫ່ງນີ້ຄືບ້ານຂອງຍັກກຸມພັນ ຜູ້ມີຮູບຮ່າງສູງໃຫຍ່, ຜິວຂຽວເຂັ້ມ ແລະ ແຂ້ວທີ່ແຫຼມຄົມ. ເຂົາເປັນຜູ້ພິທັກປ່າແຫ່ງນີ້, ຄອຍດູແລ ປົກປັກຮັກສາພວກສັດປ່ານ້ອຍໃຫຍ່ຕ່າງໆ ຈາກໄພອັນຕະລາຍທັງປວງ. ຢູ່ມາມື້ໜຶ່ງ, ໃນຂະນະທີ່ກຸມພັນກຳລັງຍ່າງສຳຫຼວດປ່າຕາມປົກກະຕິຢູ່ນັ້ນ, ກໍໄດ້ຍິນສຽງຫວານໃສຂອງຜູ້ຍິງຄົນໜຶ່ງດັງແວ່ວມາແຕ່ໄກ, ຈຶ່ງຟ້າວຊອກນຳຫາຕົ້ນສຽງວ່າມາແຕ່ໃສ. ຈົນໄປພົບກັບຍິງສາວຄົນໜຶ່ງກຳລັງແລ່ນໜີບາງຢ່າງຢູ່. ເມື່ອນາງຫຼຽວເຫັນໜ້າຍັກກໍຍິ່ງຕົກໃຈ, ແຕ່ປາກກໍຮ້ອງບອກໄປວ່າ ຊ່ວຍແດ່, ຊ່ວຍແດ່, ມີງູກຳລັງໄລ່ຕາມຫຼັງຂ້ອຍຢູ່. ບໍ່ທັນຂາດຄຳ, ກໍມີງູໃຫຍ່ພຸ່ງອອກມາຈາກພຸ່ມໄມ້. ກຸມພັນກໍບໍ່ລໍຊ້າ, ເຂົ້າຕໍ່ສູ້ກັບງູນັ້ນດ້ວຍກຳລັງອັນມະຫາສານ. ລາວກໍຈັບງູຟາດໃສ່ຕົ້ນໄມ້ຈົນຕາຍຄາທີ່. ຍິງສາວຈ້ອງເບິ່ງໜ້າຍັກແບບຕົກຕະລຶງ, ເພາະບໍ່ເຄີຍເຫັນຍັກຕົວເປັນໆ ແລະ ມີກຳລັງມະຫາສານແບບນີ້ມາກ່ອນ, ແລ້ວກ່າວອອກມາດ້ວຍຄວາມຊາບຊຶ້ງໃຈວ່າ ຂອບໃຈທ່ານຫຼາຍໆທີ່ຊ່ວຍຊີວິດຂ້ານ້ອຍໄວ້. ກຸມພັນກໍຕອບວ່າ ບໍ່ເປັນຫຍັງ. ກຸມພັນຫຼຽວເບິ່ງໜ້ານາງດ້ວຍຄວາມຮູ້ສຶກແປກໃໝ່ ແບບບໍ່ເຄີຍເປັນແບບນີ້ມາກ່ອນ. ຫົວໃຈຂອງລາວເຕັ້ນແຮງຫຼາຍຂຶ້ນ ເມື່ອໄດ້ເຫັນດວງຕາທີ່ສວຍສົດໃສຂອງນາງ, ຈຶ່ງຖາມຕໍ່ໄປວ່າ ເຈົ້າເປັນໃຜ? ຊື່ຫຍັງ? ແລ້ວມາເຮັດຫຍັງຢູ່ໃນປ່າລຶກແບບນີ້? ແລ້ວເມສາກໍເລົ່າໃຫ້ຟັງວ່າ ນາງເຂົ້າປ່າມາເພື່ອຊອກຫາສະໝຸນໄພໄປຮັກສາແມ່ເຖົ້າທີ່ກຳລັງປ່ວຍຢູ່. ກຸມພັນຮູ້ສຶກສົງສານ ກໍເລີຍອາສາພາໄປສົ່ງທີ່ໝູ່ບ້ານ. ລະຫວ່າງທາງ, ທັງສອງກໍໄດ້ໂອ້ລົມທຳຄວາມຮູ້ຈັກກັນຫຼາຍຂຶ້ນ. ເມສາຮູ້ສຶກວ່າຍັກກຸມພັນຕົນນີ້ ທີ່ເຂົາກ່າວຂານກັນວ່າເປັນຍັກທີ່ໜ້າຕາດຸຮ້າຍ ແລະ ເກງຂາມນັ້ນ ບໍ່ເປັນຄວາມຈິງເລີຍ, ແຖມລາວຍັງເປັນຄົນດີ ມີຈິດໃຈເມດຕາອ່ອນໂຍນດ້ວຍຊ້ຳ. ສ່ວນກຸມພັນກໍຫຼົງຮັກນາງຕັ້ງແຕ່ແລກເຫັນ, ເພາະບໍ່ເຄີຍພົບມະນຸດຄົນໃດທີ່ງົດງາມ ແລະ ມີຄວາມກະຕັນຍູ ຮູ້ບຸນຄຸນແນວນີ້ມາກ່ອນ. ເມື່ອມາຮອດແຄມໝູ່ບ້ານ, ກຸມພັນກໍບໍ່ຢາກເຂົ້າໄປໃຫ້ຊາວບ້ານແຕກຕື່ນ ແລະ ເມສາກໍຮູ້ສຶກໃຈຫາຍ ບໍ່ຢາກຈາກໄປ. ແຕ່ກໍຕ້ອງຈຳໃຈລາຢູ່ບ່ອນນີ້, ຈຶ່ງໄດ້ເອີ່ຍຂຶ້ນມາວ່າ ມື້ອື່ນຂ້ອຍຈະມາຫາຢູ່ບ່ອນເກົ່າໄດ້ບໍ່? ກຸມພັນກໍຮີບຟ້າວຕອບຢ່າງໄວວາວ່າ ໄດ້, ໄດ້, ຂ້ອຍຈະມາຖ້າຢູ່ບ່ອນເກົ່ານີ້ເດີ້. ຕັ້ງແຕ່ນັ້ນມາ, ທັງສອງກໍແອບນັດພົບກັນຢູ່ໃນປ່າທຸກໆມື້. ຄວາມຮັກຂອງທັງສອງກຳລັງເບັ່ງບານຂຶ້ນເລື້ອຍໆ, ຈົນໃນທີ່ສຸດ ວັນໜຶ່ງ ເຈົ້າເມືອງຜູ້ເປັນພໍ່ຂອງນາງໄດ້ຮູ້ຄວາມຈິງ, ຈຶ່ງເຈັບໃຈ ແລະ ໂກດແຄ້ນຫຼາຍ. ເຂົາບໍ່ຕ້ອງການໃຫ້ລູກສາວໄປຄົບກັບຍັກ, ເພາະຄິດວ່າຍັກເປັນສິ່ງທີ່ຊົ່ວຮ້າຍ ແລະ ຈະນຳໄພອັນຕະລາຍເຂົ້າມາທຳລາຍບ້ານເມືອງ. ເຈົ້າເມືອງຈຶ່ງເວົ້າກັບລູກສາວດ້ວຍສຽງແຂງວ່າ, ລູກຕ້ອງເລີກຫຍຸ້ງກ່ຽວກັບຍັກຕົນນີ້ຊະເດີ້ ເພາະວ່າແນວໃດພໍ່ກໍບໍ່ເຫັນດີນຳ. ນາງເມສາກໍພະຍາຍາມອະທິບາຍ, ແຕ່ພໍ່ກໍບໍ່ຍອມຟັງ, ແຖມຍັງຮ້າຍໃຫ້ລູກສາວວ່າ, ເຈົ້າຕ້ອງຟັງຄວາມພໍ່, ເຈົ້າເປັນເຖິງລູກສາວເຈົ້າເມືອງ, ຈະໄປຄົບກັບຍັກທີ່ຊົ່ວຮ້າຍແບບນັ້ນໄດ້ຈັ່ງໃດ? ມັນເປັນໄປບໍ່ໄດ້. ເຈົ້າຕ້ອງແຕ່ງງານກັບລູກຊາຍຂອງພະຍາອັກຄີ, ຄົນທີ່ພໍ່ຫາໃຫ້ເທົ່ານັ້ນ. ນາງເມສາຮູ້ສຶກເສຍໃຈຫຼາຍທີ່ຖືກພໍ່ຂັດຂວາງ ແລະ ບັງຄັບແນວນັ້ນ, ກໍໄດ້ແຕ່ນັ່ງຮ້ອງໄຫ້ຢູ່ບໍ່ເຊົາ. ແມ່ເຖົ້າຜູ້ທີ່ເຂົ້າໃຈຫົວອົກຂອງຫຼານສາວດີທີ່ສຸດ ຈຶ່ງໄດ້ເຂົ້າມາປອບໂຍນຢູ່ຂ້າງໆ. ເຈົ້າເມືອງບໍ່ຍອມແພ້, ກໍເລີຍຕັດສິນໃຈຈັດເອົາທະຫານທີ່ມີສີມືດີຫຼາຍຄົນເຂົ້າໄປໃນປ່າ, ຫວັງຈະກຳຈັດຍັກກຸມພັນຕົນນີ້ດ້ວຍຕົນເອງ. ແຕ່ລະຫວ່າງທາງພັດໄປເຈີກັບຝູງງູພິດເຂົ້າມາລຸມລ້ອມໂຈມຕີ. ພວກເຂົາສູ້ສຸດກຳລັງ, ແຕ່ກໍບໍ່ສາມາດຕ້ານທານຝູງງູຈຳນວນຫຼາຍໄດ້. ທັນໃດນັ້ນ, ຍັກກຸມພັນກໍໂຜ່ອອກມາຊ່ວຍ. ລາວໄດ້ໃຊ້ກຳລັງອັນມະຫາສານ ຂັບໄລ່ຝູງງູທັງໝົດອອກໄປໄດ້ຢ່າງງ່າຍດາຍ. ເຈົ້າເມືອງ ແລະ ທະຫານກໍລອດຕາຍຢ່າງຫວຸດຫວິດ. ເຈົ້າເມືອງກໍຮູ້ສຶກຜິດ, ເພາະທີ່ຜ່ານມາຄິດວ່າຍັກຮ້າຍແບບກຸມພັນຕ້ອງບໍ່ຊ່ວຍເຫຼືອຄົນແບບນີ້ແນ່ນອນ. ແຕ່ນີ້ເຂົາຊ່ວຍເຫຼືອ ກໍສະແດງວ່າຍັກຕົນນີ້ເປັນຍັກທີ່ດີ ແລະ ບໍ່ໄດ້ເປັນດັ່ງທີ່ເຂົາຄິດໄວ້ມາກ່ອນເລີຍ. ຈຶ່ງກ່າວຂຶ້ນວ່າ, ຂອບໃຈເຈົ້າຫຼາຍໆ ທີ່ເຂົ້າມາຊ່ວຍຊີວິດພວກຂ້ອຍເອົາໄວ້. ກຸມພັນກໍຕອບໄປວ່າ, ບໍ່ເປັນຫຍັງ, ຖ້າເປັນຄົນອື່ນຂ້ອຍກໍຊ່ວຍແບບນີ້ຄືກັນ, ມັນເປັນໜ້າທີ່ຂ້ອຍຢູ່ແລ້ວ. ວ່າແຕ່ພວກເຈົ້າເປັນໃຜ? ພາກັນມາເຮັດຫຍັງໃນປ່າດົງໃຫຍ່ແບບນີ້? ເຈົ້າເມືອງຈຶ່ງບອກກັບກຸມພັນໄປວ່າ, ຂ້ອຍຄືພໍ່ຂອງນາງເມສາ. ມາທີ່ນີ້ກໍເພື່ອມີແນວຢາກຖາມເຈົ້າ, ແຕ່ກໍບໍ່ຕ້ອງຖາມແລ້ວ. ເອົາເປັນວ່າຂ້ອຍຂໍໂທດທີ່ເບິ່ງເຈົ້າຜິດໄປ ແລະ ອະນຸຍາດໃຫ້ພວກເຈົ້າຄົບກັນໄດ້. ແຕ່ສິ່ງສຳຄັນ, ຂໍແຕ່ຢ່າເຮັດໃຫ້ລູກສາວຂ້ອຍຜິດຫວັງກໍແລ້ວກັນ. ກຸມພັນຍິ້ມດ້ວຍຄວາມດີໃຈ ແລ້ວຈຶ່ງຕອບໄປວ່າ, ຂອບໃຈທ່ານຫຼາຍໆທີ່ເຂົ້າໃຈ. ຂ້ານ້ອຍຈະຮັກ ແລະ ດູແລນາງຢ່າງສຸດຊີວິດ. ແລະ ຕອນນັ້ນເອງ, ນາງເມສາກໍມາຮອດພໍດີ. ທັງສອງຈຶ່ງໄດ້ແລ່ນເຂົ້າໄປກອດກັນດ້ວຍຄວາມດີໃຈ. ພວກເຂົາສັນຍາກັບເຈົ້າເມືອງວ່າຈະຮັກ ແລະ ຈະຢູ່ຄຽງຂ້າງກັນຕະຫຼອດໄປ. ແຕ່ຄວາມສຸກນັ້ນກໍຢູ່ໄດ້ບໍ່ດົນ. ເມື່ອພະຍາອັກຄີ ແລະ ລູກຊາຍຮູ້ຂ່າວວ່າ ນາງເມສາກຳລັງຈະແຕ່ງງານກັບຍັກກຸມພັນ, ຈຶ່ງໂກດແຄ້ນໃຫ້ເຈົ້າເມືອງທີ່ບໍ່ມີສັດຈະ ວ່າຈະຍົກລູກສາວໃຫ້ແຕ່ງກັບລູກຊາຍຂອງຕົນ, ຈຶ່ງສັ່ງໃຫ້ລູກຊາຍມາກຳຈັດຍັກກຸມພັນຖິ້ມ ແລ້ວຍຶດເອົາເມືອງຂອງພວກເຂົາໄວ້ເປັນເມືອງຂຶ້ນຂອງເຮົາເລີຍ. ລູກຊາຍຂອງພະຍາອັກຄີກໍໄດ້ອອກເດີນທາງທັນທີ, ມຸ່ງໜ້າເຂົ້າໄປໃນປ່າເພື່ອຈະກຳຈັດຍັກກຸມພັນ. ພວກເຂົາຕໍ່ສູ້ກັນຢ່າງດຸເດືອດ, ເຮັດໃຫ້ປ່າເສຍຫາຍໄປຫຼາຍເຕີບ. ໃນທີ່ສຸດລູກຊາຍຂອງພະຍາອັກຄີກໍພາດທ່າ, ເຮັດໃຫ້ດາບຕົວເອງສະທ້ອນກັບມາເຂົ້າຕົນຈົນສິ້ນໃຈລົງຄາທີ່. ເມື່ອພະຍາອັກຄີຮູ້ຂ່າວການຕາຍຂອງລູກຊາຍ, ກໍຍິ່ງໂກດແຄ້ນເຂົ້າໄປອີກ ແລະ ຍັງໂທດວ່າເປັນນຳກຸມພັນທີ່ຂ້າລູກຊາຍຂອງຕົນເອງ, ຈຶ່ງເຂົ້າໄປປຶກສາກັບຜີປ່າຈອມເວດ ເພື່ອວາງແຜນຈະກຳຈັດຍັກກຸມພັນຕົນນີ້ໃຫ້ໄດ້. ມື້ຕໍ່ມາພວກເຂົາກໍມາຮອດປ່າຂອງກຸມພັນ. ພະຍາອັກຄີ ແລະ ຜີປ່າກໍໃຊ້ເວດມົນເຂົ້າໂຈມຕີຢ່າງໜັກ, ແຕ່ກຸມພັນກໍເອົາຊະນະໄດ້ຢ່າງງ່າຍດາຍ. ພວກເຂົາຈຶ່ງຍອມໜີຖອຍໄປ ແລະ ດ້ວຍຄວາມເຈັບໃຈຄຽດແຄ້ນຂອງພະຍາອັກຄີ ຈຶ່ງບຸກເຂົ້າໄປໃນເມືອງ, ຈັບເອົານາງເມສາ ແລະ ເຈົ້າເມືອງໄວ້ເປັນຕົວປະກັນ. ກຸມພັນກໍບຸກເຂົ້າມາຊ່ວຍ, ແຕ່ຖືກຂູ່ວ່າ, ມຶງຕ້ອງທຳລາຍພະລັງຂອງມຶງຖິ້ມສາດຽວນີ້, ຖ້າບໍ່ຊັ້ນກູຈະຂ້າທຸກຄົນໃຫ້ເບິດ. ກຸມພັນບໍ່ມີທາງເລືອກ, ຈຶ່ງຕ້ອງຈຳໃຈທຳລາຍພະລັງຂອງຕົນຈົນສິ້ນໃຈລົງໄປ. ຮ່າງກາຍກໍສະຫຼາຍຫາຍໄປກັບຕາ. ນາງເມສາກໍຮ້ອງໄຫ້ຈົນແທບຂາດໃຈ, ແຕ່ກໍເຮັດຫຍັງບໍ່ໄດ້. ພະຍາອັກຄີກໍຫົວຂຶ້ນຢ່າງສະໃຈ. ພວກມັນຍຶດເອົາເມືອງໄວ້ເປັນຂອງຕົນ. ຊາວເມືອງທັງຫຼາຍກໍກາຍເປັນທາດຂອງມັນ. ສ່ວນນາງເມສາກັບພໍ່ ແລະ ແມ່ເຖົ້າ ກໍຖືກຈັບຕົວໄປຂັງໄວ້ໃນຜາສາດຫີນຂອງພະຍາອັກຄີ. ຄວາມຈິງແລ້ວ ກຸມພັນຍັງບໍ່ທັນຕາຍ, ລາວຖືກພະລືສີຊ່ວຍໄວ້ທັນ ດ້ວຍການພາຕົວມາຢູ່ກະທ່ອມຂອງເພິ່ນ ແລະ ໃຊ້ເວດມົນຮັກສາຢູ່ຈົນເຖິງ 7 ວັນ 7 ຄືນ. ໃນທີ່ສຸດກຸມພັນກໍຟື້ນຕົວມີສະຕິຂຶ້ນມາ. ເມື່ອມືນຕາຂຶ້ນ ກໍຖາມໄປແບບງົງໆວ່າ ມັນເກີດຫຍັງຂຶ້ນ? ຂ້ານ້ອຍເປັນຫຍັງ? ພະລືສີກໍຕອບວ່າ ເຈົ້າຖືກພະຍາອັກຄີ ແລະ ຜີປ່າຫຼອກລວງທຳຮ້າຍ. ແລ້ວນາງເມສາເດ ລາວເປັນແນວໃດ? ລາວຖືກຈັບຕົວໄປ. ຄິດວ່າຕອນນີ້ອາດຕົກຢູ່ໃນອັນຕະລາຍ. ບໍ່ໄດ້, ຂ້ານ້ອຍຕ້ອງໄປຊ່ວຍນາງໃຫ້ໄດ້. ກຸມພັນກໍຕັ້ງໃຈຝຶກຝົນວິຊາກັບພະລືສີຢ່າງໜັກ ຈົນມີພະລັງເກັ່ງກ້າກວ່າເກົ່າ, ຈຶ່ງໄດ້ເຂົ້າໄປໃນເມືອງເພື່ອຊ່ວຍທຸກຄົນ. ກຸມພັນຕໍ່ສູ້ກັບພະຍາອັກຄີ ແລະ ຜີປ່າຢ່າງດຸເດືອດ. ການຕໍ່ສູ້ຄັ້ງນີ້ຍາວນານ ແລະ ໜັກໜ່ວງຫຼາຍ. ໃນທີ່ສຸດ ກຸມພັນກໍເອົາຊະນະພວກມັນໄດ້, ຈຶ່ງໄດ້ປ່ອຍຊາວເມືອງເປັນອິດສະຫຼະ, ແລ້ວຈຶ່ງເຂົ້າໄປຊ່ວຍນາງເມສາ ທີ່ຖືກຂັງໄວ້ໃນຜາສາດຫີນຂອງພະຍາອັກຄີ. ເມື່ອທັງສອງໄດ້ເຫັນໜ້າກັນ, ກໍແລ່ນເຂົ້າໄປກອດດ້ວຍຄວາມດີໃຈທີ່ໄດ້ເຈີກັນອີກຄັ້ງ. ມື້ຕໍ່ມາ, ຊາວເມືອງທຸກຄົນຕ່າງກໍພາກັນດີໃຈ ແລະ ສະເຫຼີມສະຫຼອງໃຫ້ຄວາມຮັກຂອງຍັກກຸມພັນ ແລະ ນາງເມສາ. ພໍ່ຂອງນາງກໍນັ່ງເບິ່ງລູກສາວພ້ອມກັບຍິ້ມດ້ວຍຄວາມປຶ້ມປີຕິຍິນດີ, ເພາະໃນທີ່ສຸດລູກສາວຂອງຕົນກໍຄົ້ນພົບຄວາມສຸກທີ່ແທ້ຈິງຂອງຊີວິດ. ແລະ ແລ້ວໃນຂະນະນັ້ນເອງ, ທຸກຄົນທີ່ຢູ່ໃນງານກໍໄດ້ເຫັນວ່າ ຮ່າງກາຍຂອງຍັກກຸມພັນໄດ້ຄ່ອຍໆກາຍເປັນເທບທີ່ມີແສງສະຫວ່າງອອກທົ່ວທັງຕົວ. ແທ້ທີ່ຈິງແລ້ວ, ແຕ່ກ່ອນຍັກກຸມພັນກໍເປັນເທບອົງໜຶ່ງ. ຕອນເປັນເທບຢູ່ບົນສະຫວັນ, ເຄີຍເຮັດຕະກຽງໄຟວິເສດຂອງພະຍາອິນເພິ່ນລົ້ມ, ແລ້ວໄຟກໍຕົກລົງໄປໃສ່ປ່າ, ເຮັດໃຫ້ໄຟໄໝ້ຈົນວອດວາຍໝົດທັງປ່າ. ດັ່ງນັ້ນ, ພະອິນເພິ່ນຈຶ່ງລົງໂທດດ້ວຍການສາບໃຫ້ກາຍເປັນຍັກ, ແລ້ວໃຫ້ລົງມາເຝົ້າປົກປັກຮັກສາປ່າແຫ່ງນີ້ເອົາໄວ້, ຈົນກວ່າມັນຈະຄືນສະພາບດັ່ງເດີມ. ແລະ ການທີ່ຈະພົ້ນຄຳສາບຈາກການເປັນຍັກນັ້ນ, ກຸມພັນຕ້ອງມີຄົນທີ່ຮັກຈາກໃຈຈິງ, ຍອມຮັບໃນຕົວຕົນທີ່ແທ້ຈິງຂອງລາວໄດ້. ເມື່ອເຫດການທີ່ຜ່ານມາໄດ້ພິສູດ ແລະ ຖືກຍອມຮັບຈາກທຸກຄົນ, ໂດຍສະເພາະເມສາຜູ້ທີ່ຮັກລາວດ້ວຍໃຈຈິງ, ບໍ່ໄດ້ຮັກຈາກຮູບຮ່າງໜ້າຕາພາຍນອກ, ກຸມພັນຈຶ່ງໄດ້ກາຍຮ່າງມາເປັນເທບໂດຍສົມບູນ. ແລະ ໃນຕອນນັ້ນເອງ, ພະອິນກໍໄດ້ປາກົດຕົວຂຶ້ນກາງຝູງຊົນ, ເຊິ່ງເພິ່ນໄດ້ສະເໜີທາງເລືອກໃຫ້ກັບກຸມພັນວ່າ, ເຈົ້າໄດ້ໝົດເວນໝົດກຳແລ້ວ, ຕອນນີ້ເຈົ້າຕ້ອງເລືອກລະຫວ່າງກັບຄືນໄປເປັນເທບດັ່ງເດີມບົນສະຫວັນ ຫຼື ຈະຢູ່ບົນໂລກມະນຸດນີ້, ແຕ່ຈະໃຫ້ເປັນມະນຸດທຳມະດາ, ເຈົ້າຈະເລືອກທາງໃດ? ກຸມພັນກໍຄິດຢູ່ຄາວໜຶ່ງ ແລະ ຫຼຽວໄປເບິ່ງໜ້າຂອງເມສາ ແລ້ວບອກກັບພະອິນໄປວ່າ, ຂ້ານ້ອຍເລືອກທີ່ຈະຢູ່ບົນໂລກມະນຸດແຫ່ງນີ້ກັບນາງສາກອນໄດ້ບໍ່? ເມື່ອສິ້ນອາຍຸໄຂແລ້ວ, ຂ້ານ້ອຍຄ່ອຍກັບເມືອເປັນເທບດັ່ງເດີມ. ພະອິນກໍໄດ້ກ່າວຕໍ່ວ່າ, ໄດ້, ແຕ່ການທີ່ເຈົ້າເລືອກທາງນີ້, ເຈົ້າຕ້ອງຮູ້ວ່າເຈົ້າຕ້ອງໄດ້ສ້າງແຕ່ກຳດີຈົນຄົບ 500 ຊາດ, ແລ້ວຈຶ່ງມີຄຸນສົມບັດກາຍເປັນເທບດັ່ງເດີມອີກຄັ້ງ. ເຈົ້າຍອມຮັບຂໍ້ນີ້ໄດ້ບໍ່? ກຸມພັນກໍຕອບໄປແບບບໍ່ລັງເລວ່າ, ຂ້ານ້ອຍເຂົ້າໃຈແລ້ວ. ຫຼັງຈາກນັ້ນ, ພະອິນກໍໄດ້ໃຊ້ເວດມົນປົດປ່ອຍໃຫ້ກຸມພັນກາຍເປັນມະນຸດທຳມະດາ. ຕັ້ງແຕ່ນັ້ນມາ, ທັງສອງກໍໄດ້ຄອງຮັກຢູ່ກິນນຳກັນຢ່າງມີຄວາມສຸກຈົນຊົ່ວລູກຊົ່ວຫຼານ. ຄວາມຮັກຂອງຍັກກຸມພັນ ແລະ ນາງເມສາ ກໍໄດ້ກາຍເປັນເລື່ອງເລົ່າຕຳນານທີ່ເລົ່າຂານສືບທອດຕໍ່ກັນມາ ແລະ ເປັນເຄື່ອງເຕືອນໃຈວ່າ ຄວາມດີກັບຄວາມຮັກທີ່ແທ້ຈິງ ເຖິງວ່າຈະຕ່າງເຜົ່າພັນ ຫຼື ຕ່າງຊົນຊັ້ນ ແລະ ຈະມີອຸປະສັກຕ່າງໆຂວາງກັ້ນ, ກໍສາມາດເອົາຊະນະທຸກສິ່ງທຸກຢ່າງໄດ້. ເລື່ອງນີ້ສອນໃຫ້ເຮົາຮູ້ວ່າ ຜູ້ຊາຍເຖິງຈະມີໜ້າຕາຂີ້ຮ້າຍ ຫຼື ແຂງແກ່ງພຽງໃດ, ສ່ວນເລິກໃນໃຈກໍຍັງມີຄວາມອ່ອນໄຫວ ແລະ ຍັງຕ້ອງການໃຫ້ມີຄົນມາເຫັນອົກເຫັນໃຈຢູ່ຄືເກົ່າ. ເລື່ອງບາງເລື່ອງໃນຊີວິດກໍບໍ່ສາມາດເອົາຊະນະໄດ້ດ້ວຍຄວາມແຮງຂອງຮ່າງກາຍ, ແຕ່ຕ້ອງເອົາຊະນະໄດ້ດ້ວຍແຮງໃຈເທົ່ານັ້ນ. ເປັນແນວໃດແດ່ທ່ານຜູ້ຊົມ? ນິທານເລື່ອງນີ້ສອນໃຫ້ເຮົາຮູ້ຫຍັງແດ່? ກໍສາມາດຄອມເມັນກັນມາໄດ້ເລີຍເດີ້ ຫຼື ຈະໃຫ້ທາງທີມງານເຮົາເລົ່າເລື່ອງຫຍັງ ກໍສາມາດບອກມາໄດ້ເລີຍ. ພວກເຮົາຍິນດີຈະເຮັດອອກມາໃຫ້ທ່ານໄດ້ຊົມກັນແນ່ນອນ. ຖ້າມັກກໍຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານວິໄຊເລື່ອງເລົ່າ 97 ໄດ້ເດີ້. ແລ້ວພົບກັນໃໝ່ໃນເລື່ອງຕໍ່ໄປ. ສະບາຍດີ.